ສະບາຍດີທຸກໆຄົນ ຢູ່ດີມີແຮງ ພົບກັບບ່າວຖາວອນຄົນຢູ່ສວນ. ມື້ນີ້ຜູ້ຂ້າຊິມາແນະນຳຕົ້ນປໍຫູພີ່ນ້ອງເອີຍ. ສັບພະຄຸນຕົ້ນປໍຫູເດີພີ່ນ້ອງເດີ ມີຫຼາຍຢ່າງ ດີຫຼາຍຢ່າງເດີພີ່ນ້ອງເດີ ສັບພະຄຸນຕົ້ນປໍຫູນີ້ເດີ. ໃບມັນນີ້ນະ ຍອດມັນນີ້ ຜູ້ໃດເປັນຕຸ່ມເປັນຄັນ ເປັນພູມແພ້ເນາະພີ່ນ້ອງເນາະ ເອົາມາຕົ້ມອາບເດີພີ່ນ້ອງເດີ. ເອົາປະມານຢູ່ສາມສີ່ກຳມືພຸ້ນແຫຼະ ຕັດເອົາຍອດເອົາໃບມັນມາຕົ້ມອາບ. ຜູ້ໃດເປັນພູມແພ້ ເປັນຕຸ່ມເປັນຄັນເປັນໝືນນຳຕົນນຳໂຕ ເດັກນ້ອຍອ່ອນໆ ລູກຫຼານເຮົາ ຫຼືວ່າຜູ້ໃຫຍ່ຜູ້ໂຕກໍຢ່າ ເອົາມາຕົ້ມອາບເດີພີ່ນ້ອງເດີ ຊິດີຊິເຊົາດອກ. ຕົ້ມອາບຕອນເຊົ້າຕອນແລງ ອາບຊິອຸ່ນໆຫັ້ນລະ ຊິດີຕຸ່ມດີໝືນດີຄັນເດີພີ່ນ້ອງເດີ. ບາດນີ້ຜູ້ໃດທີ່ເປັນລົງຂາວ ເປັນກ້ອນເບົ້າໃນມົດລູກ ຫຼືວ່າລົງເລືອດ ຜູ້ຍິງຫັ້ນນະພີ່ນ້ອງ ເອົາແກ່ນຕົ້ນປໍຫູນີ້ແຫຼະ ປະມານໜຶ່ງກຳມື ມາໃສ່ກັບຢາຫົວເດີພີ່ນ້ອງເດີ ມາໃສ່ກັບກົກຕົ້ນກະດູກໄຊ ກະດູກຫີນຫັ້ນນະ ເດີພີ່ນ້ອງເດີ ເອົາມາຕົ້ມກິນ. ອັນນັ້ນໃສ່ກົກຕັງໄກ່ນຳເດີ ຮາກຕັງໄກ່ເດີ ຮາກຕົ້ນຕັງໄກ່ເດີພີ່ນ້ອງເດີ ເອົາມາຕົ້ມກິນແນວລະກຳມື ກິນເຊົ້າທ່ຽງແລງອຸ່ນໆ ກິນເທື່ອລະຈອກຫັ້ນແຫຼະພີ່ນ້ອງເອີຍ ຊິດີຊິເຊົາດອກເດີພີ່ນ້ອງເດີ. ຜູ້ໃດຕົກຂາວ ຜູ້ໃດເປັນກ້ອນເບົ້າໃນມົດລູກ ຜູ້ໃດລົງເລືອດ ຜູ້ຍິງເຮົາເດີ ຜູ້ຍິງເຮົາເດີພີ່ນ້ອງເດີ ຫາເອົາມາກິນມາໃຊ້ເດີພີ່ນ້ອງເດີ. ບ່າວຖາວອນມາແບ່ງປັນມາແນະນຳໃຫ້ຮູ້ຈັກ ຜູ້ໃດເປັນພະຍາດດັ່ງກ່າວກໍເອົາມາກິນມາໃຊ້ ກິນແລ້ວກໍໃຫ້ດີໃຫ້ເຊົາ ຢ່າເຈັບຢ່າຈົນ ໃຫ້ລ່ຳໃຫ້ລວຍນຳກັນເດີພີ່ນ້ອງເດີ. ສາທຸ.